ສະບາຍດີນ້ອງໆ. ເປັນແຕ່ນີ້ເນາະ ໝໍນະ ຍອມຮັບມັນແທ້ຊະນີ້. ເປັນຫຍັງໂຍນໂຄແມັກຈຶ່ງສາມາດລົງສະໜາມບິນໄດ້ ເນື່ອງຈາກອາກາດມືດແບບນີ້ເນາະ ມີໝອກເຕັມໝົດຈັ່ງຊີ້ເນາະ ກໍຍ້ອນວ່າສະໜາມບິນມັນມີເຄື່ອງຊ່ວຍຫຼາຍອັນເນາະ ມັນມີເຄື່ອງ ມັນມີໄຟຣັນເວເນາະ ມີໄຟອັບໂພຣດ ມີໄຟບອກຈຸດໃຈກາງຂອງສະໜາມບິນ ແລ້ວກໍມີໄຟບອກລະດັບຂອງເຮືອບິນ. ອັນທີສອງກໍມີອັນ GPS ໃນການຊ່ວຍລົງ ແລ້ວກໍສິ່ງສຳຄັນກໍຄືເຕັກໂນໂລຊີ ຫຼືວ່າຄວາມທັນສະໄໝຂອງເຮືອບິນຊະນິດນີ້ເນາະ ຈຶ່ງເຮັດໃຫ້ເຮືອບິນຊະນິດນີ້ລົງໄດ້ເນາະ ເພາະວ່າມັນໂຍນເຮືອບິນມາ 60 ມັນຈະເວີນທາງເທິງທ້ອງຟ້ານີ້ສາມຮອບແລ້ວເນາະ ບໍ່ສາມາດລົງໄດ້. ແຕ່ວ່າໂຍນໂຄແມັກຊະນິດນີ້ ຄັນໃດມັນໄດ້ມາ ມັນຈະລົງເລີຍເນາະ ມັນຈະບໍ່ເວີນເນາະ ມັນຈະລົງໄດ້ທຸກໆເທື່ອເນາະ ກໍຍອມຮັບມັນວ່າເກັ່ງຫຼາຍໂຍນນີ້ເນາະ. ຍອມຮັບມັນແທ້ ເນາະ ແກ່ຫັນເຮົາເຫັນ ຄົນເຮົາຢືນຢູ່ລຸ່ມກໍຍັງເກືອບບໍ່ເຫັນຮອດເຮືອບິນນີ້ເນາະ ຖືວ່າມັນຈະເປັນເກັ່ງຫຼາຍເນາະ. ຕິດຕາມ ນ້ອງໆຢາກໄດ້ຂໍ້ມູນ ຢາກຮູ້ຂໍ້ມູນກ່ຽວກັບການບິນ ໃຫ້ຕິດຕາມໄດ້ເດີ ຂອບໃຈເດີ ຕິດຕາມ ກົດໄລໃຫ້ແດ່.